ຝ່າຍເຈົ້າພະຍາລາຊະສຸພາວະດີ ແມ່ທັບໄທ ທີ່ຖືກເຈົ້າລາຊະວົງແທງດ້ວຍຫອກ ໃນຄາວທີ່ສູ້ຮົບກັນໃນບ້ານບົກຫວານ ແຂວງເມືອງໜອງຄາຍນັ້ນ ເມື່ອຟື້ນຕົວຄືນມາ ເຫັນວ່າບາດແຜທີ່ທ້ອງນ້ອຍບໍ່ສາຫັດເຖິງຂັ້ນອັນຕະລາຍຕໍ່ຊີວິດ, ໃສ່ຢາປົວບາດແລ້ວ ຈຶ່ງໄດ້ໃຫ້ພວກທະຫານຕິດຕາມເຈົ້າລາຊະວົງໄປເຖິງເມືອງພັນພ້າວ ແລ້ວຂ້າມມາວຽງຈັນ. ພໍມາເຖິງວຽງຈັນ ກໍເຫັນວ່າພະເຈົ້າອະນຸວົງ ແລະ ເຈົ້າລາຊະວົງໄດ້ຫຼົບໜີອອກຈາກວຽງຈັນໄປແລ້ວ, ຈຶ່ງໃຫ້ທະຫານໄທປະມານ 600 ຄົນອອກຕິດຕາມຈັບ. ຄັນເຖິງເດືອນ 12 ອອກໃໝ່ 15 ຄ່ຳ ກົງກັບວັນທີ 12 ພຶສຈິກາ 1828 ເຈົ້ານ້ອຍເມືອງພວນ ຊຶ່ງເປັນລູກເຂີຍຂອງພະເຈົ້າອະນຸວົງເອງນັ້ນ ກໍໄດ້ສົ່ງເພຍກາງເມືອງ ເພຍມະຫາໄຊ ລົງມາລາຍງານຕໍ່ເຈົ້າພະຍາລາຊະສຸພາວະດີທີ່ວຽງຈັນວ່າ ຈະອາສາສະໝັກແຕ່ງກອງທັບອອກລັດຕາມດ່ານຕ່າງໆ ເພື່ອບໍ່ໃຫ້ເຈົ້າອະນຸວົງຫຼົບໜີໄປເມືອງແກວໄດ້. ເຈົ້ານ້ອຍເມືອງພວນໄດ້ແຕ່ງກອງທະຫານອອກລັດຕາມທາງສາຍຕ່າງໆ ທີ່ຜ່ານໄປຍັງເມືອງແກວ. ພວກທະຫານໄດ້ນຳໄປພໍ້ເຈົ້າອະນຸວົງຢູ່ຕີນພູເຂົາໄກ່ ແລ້ວຈຶ່ງໃຫ້ທະຫານ 50 ຄົນລ້ອມໄວ້. ບັດນັ້ນເຈົ້ານ້ອຍຈຶ່ງໄດ້ສົ່ງເພຍນາມະໂຄດ ເພຍອຸທຸມ ໃຫ້ລົງມາລາຍງານຕໍ່ແມ່ທັບໄທ. ເມື່ອແມ່ທັບໄທໄດ້ຮັບລາຍງານນັ້ນແລ້ວ ຈຶ່ງໃຫ້ພະຍາສຸນທະສົງຄາມ, ພະອິນທະລະເດດ ແລະ ຫຼວງຊາດສຸເຣນ ຄຸມພົນ 500 ຄົນ ໄປນຳຈັບເຈົ້າອະນຸວົງ. ສ່ວນເຈົ້າລາຊະວົງນັ້ນຍັງຊອກຈັບບໍ່ທັນໄດ້ເທື່ອ. 1828 ເຈົ້າພະຍາລາຊະສຸພາວະດີແມ່ທັບໄທ ໄດ້ຈັດໃຫ້ທະຫານ 300 ຄົນ ຄຸມພະເຈົ້າອະນຸວົງ ພ້ອມດ້ວຍພະຍາຕິວົງ ລົງໄປກຸງເທບ. ເຮືອກົງເຫຼັກບັນທຸກເຈົ້າອະນຸວົງໄປເຖິງກຸງເທບໃນເດືອນຍີ່ຂຶ້ນ 11 ຄ່ຳ ກົງກັບວັນທີ 15 ເດືອນມົກກະລາ 1829 ແລ້ວເຈົ້າພະນັກງານນຳຄວາມຂຶ້ນທູນພະເຈົ້າແຜ່ນດິນໄທ. ພະເຈົ້າແຜ່ນດິນໄທໃຫ້ເອົາໂສ້ລ່າມພະເຈົ້າອະນຸວົງໄວ້ທີ່ກົມຕຳຫຼວດ ແລ້ວສັ່ງໃຫ້ກົມຕຳຫຼວດເຮັດຄອກເຫຼັກໃຫຍ່ໃສ່ເຈົ້າອະນຸວົງ ແລະ ຄອກເຫຼັກນ້ອຍອີກ 13 ຄອກ ສຳລັບຂັງເຈົ້າລາຊະບຸດໂຢ້, ເຈົ້າສຸດທິສານ, ເຈົ້າເຕ້, ເຈົ້າປານ, ເຈົ້າດວງຈັນ, ເຈົ້າສຸວັນນະຈັກ, ເຈົ້າປັນ ຊຶ່ງເປັນລາຊະໂອລົດຂອງເຈົ້າອະນຸ ກັບເຈົ້າຍິງຄຳປ້ອງພະຊາຍາ ແລະ ພະລາຊະນັດດາ ຫຼື ຜູ້ເປັນຫຼານອີກຫ້າຄົນ. ຍ້ອນວ່າເຈົ້າອະນຸວົງຖືກຂັງໃສ່ຄອກເຫຼັກໃນກຸງເທບເທື່ອນີ້ເອງ, ຄົນລາວຈຶ່ງໄດ້ຂະໜານນາມໃໝ່ໃຫ້ບາງກອກວ່າ ບາງກອກຄອກໜາມ ມາຈົນກະທັ່ງບັດນີ້.